ເອົາອັນນີ້ນະ ງັດ. ເອົ້າ ວ່າໂຕ ຂຶ້ນແລ້ວບໍ່ລະ? ໂອ້ໂຫ ແມ່ ແມ່ ໃຊ່ ໂອ້ ເບິ່ງຫາ ເບິ່ງຫາ ເອົາອອກເບິ່ງຫາ. ປ້າໂຫ ເນາະ ຂອງມັນບໍ່ໄດ້ເຕັມ. ເມືອອີ່ຫຼີເດ້ນະ ເມືອອີ່ຫຼີ. ໂອ້ຍ ໂອ້ຍ ເອົາ ເອົາ ເມືອອີ່ຫຼີບາດນີ້ ແບບປຸງໄວ້ ຈັບບໍ່ໄດ້ຜົວເທື່ອເດ້. ອ້າວ ຄັນຢາກໃຫ້ລູກສາວໄດ້ຜົວໄວ ກໍໃຫ້ລູກສາວນອນຫ້ອງພຸ້ນ ເວົ້າຢູ່. ໂດຍ ຊິຍາກຫຍັງ? ມີຢູ່ບໍ່ຜູ້ເອົານ້ອງນ້ອຍ? ໂອ້ ບໍ່ມີໄດ໋ ມື້ໜຶ່ງ 20 30 ສາຍ ເພິ່ນເວົ້າ ເພິ່ນຈົນບໍ່ຮັບ. ບາງອັນກໍບໍ່ລົງຊ້ຳ. ບໍ່ຕ້ອງຢາມັນບໍ່ຊະ? ຮະ? ຕ້ອງຢາມັນບໍ່ຊະ? ບໍ່ຕ້ອງຕິດນະ. ບ້າ. ໂທ້ ຍ່າງຫງອຍແທ້. ກັບເມືອກ່ອນ ບໍ່ແລ້ວຍ້ອນປຸກະໂຫຼ ບໍ່ແລ້ວຍ້ອນຕິ. ບໍ່ມີເຄື່ອງ. ເອົາ ຊິພະຍາຍາມຫາຖາມໃຫ້ເພີ່ມຕື່ມເນາະ ໃບເມີນໃບຫຍັງຫັ້ນແຫຼະ ຖ້າວ່າມັນມີພໍຢືມໄດ້ກໍຊິຢືມໃຫ້ ພີ່ນ້ອງເອີຍ. ບ່າວຕ້າກໍຈັ່ງໃດ ກໍບາບຢູ່ ຍັງໜ້ອຍດຽວໜຶ່ງຫັ້ນນະ. ເຮົາຕັ້ງໃຈເຮັດເປັນງານຄ່ຳກໍບໍ່ແລ້ວ ຍັງໜ້ອຍໜຶ່ງ ກໍໄດ້ມັນບໍ່. ເອົາ ແຕ່ຄືເຈົ້າມີເຄື່ອງມືເຈົ້າຕັດຢູ່ຈ້າດຈ້າດໃສ່ນະ ບະ ມື້ອື່ນແລ້ວຊິໄດ້. ມື້ອື່ນແລ້ວແຫຼະ ປົກກະຕິແລ້ວ. ໄປຊະໄປ ໂຊກດີ ໂຊກດີເນາະ. ນ້ອຍ ດຶງຂາໄວ້ກໍບໍ່ຢູ່ແລ້ວບາດນີ້. ໂດຍ ສະບາຍດີ. ເມືອແລ້ວ ເຮັດໄດ້ຫຼາຍບາດ ແລ້ວຢູ່ບໍ່ເຮືອນເຈົ້າບາດ? ໂອ້ ເອົາເນາະ ເມືອອີ່ຫຼີເດ້ນະ ເມືອອີ່ຫຼີ. ໂອ້ຍ ໂອ້ຍ ເອົາ ເອົາ ເມືອອີ່ຫຼີບາດນີ້. ໂອ້ຍ ຍອມແລ້ວ. ໄປວັກໆ ພີ່ນ້ອງເອີຍເນາະ. ໂອ້ຍ ບໍ່ຫວນໂຄ້ງຕ່າວມາລະບາດນີ້ ຈົນກວ່າລາວຊິມີອັນແນວຕັດກະເບື້ອງລາວວ່າເນາະ. ໄປ ພີ່ນ້ອງເອີຍເນາະ ກະພຸ້ນລະ ຈະໄປເຊັດໄປຫຍັງໄວ້ກ່ອນເດ້ບາດນີ້ ຈັກມື້ໃດລາວຊິມາບາດນີ້ເນາະ ມັນກະແດງແກ້ງກູນໄດ໋. ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງ. ເປັນໂລກມະເຮັງເດ້ເນາະ ເອີຍ ຈຳຜົມຫຼົ່ນຮະເນາະ. ໄປ ສະເຊັດຖູນຳນັ້ນແຫຼະໄວ້. ໄດ້ແມ່ ຄືໄດ້ຍິນແຕ່ສຽງກອດໆຢູ່. ຍັງປຸກໆຢູ່. ໂດຍ. ຈັກຊິວ່າແນວໃດ ໃຊ່ເຮົາກໍໄດ້. ຈ້າງ ແມ່ວ່າໃຫ້ໃສ່ອັນນັ້ນເດີ ບັດແລມັນຊິແຕກ ແຕ່ວ່າ ເຮົາບອກລາວຢູ່ ຕອນນັ້ນກໍລາວ ອັນບັດເຈົ້າອັນວ່າປູມາອັນຂ້າງນັ້ນນັ້ນ ເຈົ້າທັບອອກໂລດເດີວ່າແຜ່ນນະ. ໂດຍ. ທັບອັນງ່າຍອອກໂລດ ມັນແຕກກໍເອົາ ມັນບໍ່ແຕກເອົາອັນເກົ່າ ຖ້າມັນແຕກກໍປ່ຽນແຜ່ນໃໝ່ວ່າ. ແມ່ກໍບອກມື້ເຊົ້າ. ບອກຢູ່ບໍ່? ໂດຍ. ແຕ່ວ່າໃນຫັ້ນແຫຼະມັນບໍ່ເຈັບ ແຕ່ວ່າໃນນີ້ກໍບໍ່ເຈັບ ແມ່ເວົ້າ ແລ້ວບໍ່ພາຕິດກໍຢ່າ ຕົວໜຶ່ງ ພາອອກຕົວນີ້ກ່ອນ ແຕ່ວ່າ ເບິ່ງ ເຄາະເນາະ ເຄາະເນາະ. ໂອ້ ແຮງຢູ່ເດ້ ບອກຢູ່ພີ່ນ້ອງເນາະ ບອກຢູ່. ໂດຍ. ບອກລາວຢູ່ນີ້ ເຈັບຕົວນີ້ນະ ຄົງຍ່າງມັນກໍດັງກັບໆ ລາວກໍວ່າໂອເຄ ໂອເຄຢູ່. ແລ້ວມານີ້ລາວຊິ ຫຼືວ່າບັດປ້າຍຢາເນາະ ກະແນວບໍ່ ລາວມີວິທີຂອງລາວບໍ່? ຈັກແລ້ວ ວ່າແນວໃດ? ຕົວນີ້ນັ້ນແຮງ ຄົນສ້າງຕົວຊົນຕົວນີ້ ແຮງແລ້ວນະ ງຶງແລ້ວນະ ກັບໆຢູ່ ຕົວນີ້ກັບຊົນຕົວນີ້ ແຕ່ວ່າຕົວນີ້ລະລ້າງໃໝ່. ໂອ້ ເສັດລະ ເສັດລະ ເຊື່ອໄດ້ໄໝ? ພູນໆໆ ປູນເສື້ອຜູ້ນ້ອຍ ກໍຕົບໆໆເອົາຮະ ຕົບຊະກ່ອນ ຕົບຊະກ່ອນ. ຂອງຍ່າງມັນກໍກັບໄດ້ ບັດຍ່າງແມ່ກໍຍ່າງເສັງ ມັນກໍຫຼັ່ງ ກໍຕາມທີ່ເຮົາບໍ່ມີໄຟລາວກໍໄດ້ ກັບນີ້ແຫຼະ ອຸປະກອນບໍ່ພໍລາວວ່າເນາະ ອຸປະກອນເຄື່ອງມືບໍ່ພໍນີ້ແຫຼະ ແລ້ວກໍ ຕັດກະຫຼອກຕັດກະໂຫຼລາວ ແລ້ວກໍປູກະເບື້ອງ ມັນກໍຢາກດັງຢາກຫຍັງຢູ່ ກໍບອກຢູ່ ບອກລາວ. ບໍ່ ໃນອະນາຄົດນະ ມັນຢາກແຕກໄປເລີຍນະ ໂດຍ ແຕກໄດ໋ ເຮົາຢຽບເກີບໄປເກີບມາ. ແຕ່ຍ່າງອັນນີ້ມັນກໍອ່ອນຍຸ່ງໆ ແມ່ກໍຍ່າງເລີຍ. ລັ່ນປອກເລີຍໄປເລີຍນະ. ໂດຍ. ຫ້ອງເຈົ້າໄດ໋ຕົວນີ້ຫະ. ໂດຍ. ຫ້ອງແມ່ບໍ່ຕົວນີ້? ອ້າວ ຫ້ອງເຈົ້າແຫຼະ ຫຼືວ່າຊິປ່ຽນກັບລູກສາວບໍ່? ໃຫ້ລູກສາວເຂົ້າມານອນໃນບໍ່? ນອນຍາມລູກສາວບໍ່? ອ້າວ. ບໍ່ຍາມແຫຼະລູກ. ໂດຍ ນອນຍາມລູກສາວກໍເນາະ ແບບປຸງໄວ້. ບໍ່ໄດ້ຜົວເທື່ອເດ້. ອ້າວ ຄັນຢາກໃຫ້ລູກສາວໄດ້ຜົວໄວ ກໍໃຫ້ລູກສາວນອນຫ້ອງພຸ້ນ ເວົ້າຢູ່. ໂດຍ. ຊິຍາກຫຍັງ? ມີຢູ່ບໍ່ຜູ້ເອົານ້ອງໆ? ໂອ້ ບໍ່ມີໄດ໋ ມື້ໜຶ່ງ 20 30 ສາຍ ເພິ່ນເວົ້າ ເພິ່ນຈົນບໍ່ຮັບ ແມ່ນບໍ່ນ້ອຍ? ມື້ໜຶ່ງ 40-50 ຜູ້ ໄລ່ລວມກັນແລ້ວກໍໄດ້ ໂພດໂພເນາະ. ກະ FC ເພິ່ນກໍບອກອ້າຍຢູ່ໜ້ອຍວ່າ ຖ້າມີ FC ເພິ່ນ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນໂທໄປຫາ ກະພະຍາຍາມໃຫ້ນ້ອງນ້ອຍຮັບແດ່ເດີ ຊີ້ນະ. ກະບ່າວຕ້າກໍບໍ່ຮູ້ວ່າແບບໂທມາແບບໃດ ຫຼືແບບໃດນະ ອັນນີ້ມັນກໍຂຶ້ນຢູ່ກັບນ້ອງນ້ອຍເພິ່ນນະ ເພາະວ່າບອກແລ້ວ ລາງເທື່ອໂທມາແບບ ໂອ້ຍ ເລື້ອຍໆ ຫຼືວ່າບໍ່ມີວຽກບໍ່ມີງານຫຍັງ ຫຼືວ່າຈັ່ງໃດ ນ້ອງເພິ່ນບໍ່ຈັກເດ້ເນາະ. ບາງທີບັດຢາກລົມກັບຜູ້ບ່າວຜູ້ແພ້ວກໍມີເດີ. ເທື່ອບັດບໍ່ມີວຽກມີງານ. ຖ້າວ່າແບບຄົນທີ່ເຮົາບໍ່ເຄີຍຮູ້ຈັກກໍຮັບເພິ່ນແດ່. ອັນນີ້ບໍ່ແມ່ນວ່າໃຫ້ຊັງຜູ້ນັ້ນຮ້າຍຜູ້ນີ້ເດ້ພີ່ນ້ອງເນາະ. ໃຫ້ຮັກໃຫ້ແພງເບິດ ຢ້ານວ່າເພິ່ນຢາກມີວຽກຢາກເວົ້ານຳໂນ່ນນີ້ນັ້ນເນາະ. ເອົາ ມາ ຕຽງເຮົານີ້ກໍພໍດີກະມັງເນາະ. ຊິແກ່ເມືອກ່ອນອັນໜຶ່ງ ມັນຫຼາຍໂພດລະ ເນາະແມ່ເນາະ. ບໍ່ແກ່ເມືອ ຖ້າແມ່ລາວຫົວໄວ້ຖ້າເລີຍ. ມີແຕ່ບັດລາວມາແຫຼະ ເອົາໃຫ້ລາວແກະ ເວົ້າຕື່ມຊ່ອຍກັນເດີ ໂຕນີ້ເດີ. ໂດຍໆ. ມັນເພີງແຮງໄດ໋ໂຕນີ້. ໂດຍໆ. ເວົ້າຕື່ມຊ່ອຍກັນ ເພາະວ່າຫຼັງກ້ອງບ່າວຕ້າກໍເວົ້າຢູ່ພີ່ນ້ອງເນາະ. ແຕກກໍຢ່າມັນ ແຕກເຮົາກໍປ່ຽນແຜ່ນໃໝ່ເລີຍຊີ້ນະ. ເຫັນພໍ່ລັດດອກ ລາວແຮງເວົ້າດຸຢູ່. ບອກເພິ່ນໂລດ ລາວຕ້ອງເກງໃຈ ແນວເກງໃຈກໍຈັ່ງເກງ ເພາະວ່າມັນແຕກເຮົາກໍຂອງເຮົາຢູ່ແລ້ວຊີ້ນະ. ມັນແຕກເຮົາກໍບໍ່ໄດ້ໃຫ້ພໍ່ຊ່າງຊື້ມາໃສ່ໃຫ້ຊີ້ນະ ມັນເປັນກະເບື້ອງເຮົາຢູ່ແລ້ວ. ມີແຕ່ວ່າໃຫ້ເພິ່ນອັນນີ້ຕິດໃສ່ໃຫ້ໃໝ່ ແລ້ວກໍໄດ້ແຫຼະ. ແຕ່ຄືລາວມີແນວຕັດແນວຫຍັງຢາກແລ້ວແລ້ວມື້ນີ້ ບໍ່ແລ້ວກໍໜ້ອຍໜຶ່ງແລ້ວມື້ນີ້ໄປ. ແມ່ນ. ລາວມາແລ້ວລາວກໍໃສ່ໄດ້ແຕ່ຊ່ຳນະ ມານີ້ລາວກໍຢຸດສະງັກແລ້ວ. ເພື່ອນນ້ອງນ້ອຍມາຫົງບ່ອນນີ້ພີ່ນ້ອງເນາະ ແຮງນີ້ ຊິແນມອອກມາແຕ່ນອກນີ້ແຮງເຫັນຄັກເລີຍນີ້ນະ ນີ້. ມັນຄ້ອຍ. ມັນຄ້ອຍແຮງເດ້ພີ່ນ້ອງເນາະ. ພຸ້ນ ລາວແນມມາແຕ່ພຸ້ນ ນະ ໂພດແຮງຫົວລົງບ່ອນນີ້. ບໍ່ ບ່າວຕ້າກໍຢາກ ມັນກໍມີແນວຂຶ້ນໃຫ້ກໍຊິຂຶ້ນຢູ່ດອກພີ່ນ້ອງເນາະ ມັນແບບບໍ່ມີແນວຂຶ້ນນະ ບ່າວຕ້າກໍຈິກເປັນຢູ່ດອກ ແຕ່ມັນເຫັນຮູມັນຮົ່ວນະ. ນີ້ ມັນອາດຈະຊິເອົາໄມ້ໃຊ້ໄປຂຶ້ນ ຫຼືວ່າເຮັດອັນບໍ່ ອັນນີ້ບໍ່ນີ້ ໄມ້ຈິກຖ້າພໍລາວນີ້ຄືວ່າຍາວຢູ່ ເຮັດຫົວບັນໄດຂຶ້ນບໍ່? ກະແນມເຮັດແບບມັນເປັນຕາແໜ້ນໜາ ເປັນຕາຂຶ້ນງ່າຍອີ່ຫຼີ ກໍຊິກ້າຢູ່ພີ່ນ້ອງເນາະ. ເຮັດພໍດີກະເທີດພໍດີ ອັນນີ້ກໍໂອ້ຍ ປຸລົງມານີ້ກໍພໍແຮງ. ບໍ່ມີໃຜຫາປະກັນເລີຍຕິ. ແມ່ ແຊ່ມັນກິນແລ້ວບໍ່ແມ່? ເພິ່ນວ່າເຂົ້າມັນຍັງບໍ່ໄດ້ຕັດ ໃຫ້ມັນກິນໂລດນະເນາະ ເຂົ້າບໍ່ໄດ້ຕັດນີ້. ກັບນີ້ໄດ໋ນີ້ ເສດນ້ຳມັນນີ້ໄດ໋ນີ້ ພາກັນເກັບໄວ້ ບັດມື້ທາສີທາຫຍັງມັນຈັ່ງບໍ່ຮົກບໍ່ເຮື້ອເນາະ. ກັບນີ້ເດ້ ຊວນແມ່ເຈົ້າຂູດເຈົ້າຫຍັງກໍໄດ້ນີ້ ອັນຄືອ້າຍເວົ້ານະ ອັນນີ້ຫະ. ໂດຍ. ເອົາພ້າບໍ່ຂູດ ຫຼືເອົາມີດເອົາຫຍັງຂູດ ເພິ່ນ ຖາມວ່າຊ່າງເພິ່ນຂູດໄດ້ບໍ່? ຂູດໃຫ້ຢູ່ແລ້ວ ແຕ່ເພິ່ນກໍເຮັດຕາມຊ່ຳທີ່ເພິ່ນເຮັດນັ້ນແຫຼະ ພີ່ນ້ອງເນາະ. ໂດຍ. ຖ້າເຮົາຢາກໃຫ້ມັນລະອຽດ ໃຫ້ມັນງາມອີ່ຫຼີ ມັນກໍບໍ່ຊ່ຳເຈົ້າຂອງເຮືອນແຫຼະ ພີ່ນ້ອງເນາະ. ເພິ່ນກໍເຊັດໃຫ້ຢູ່ ກໍຊ່ຳທີ່ເພິ່ນເຊັດໄດ້ແຫຼະ. ໂດຍ. ແມ່ ນີ້ເດີ ເຮົາຊິບອກເດີ ຊ່ຳວ່າງໆ ຊ່ຳບໍ່ມີແນວເຮັດເດີ ເອົາພ້າກໍໄດ້ ມີດກໍໄດ້ ບ່ວງກໍໄດ້ ຂູດເດ້ ແລ້ວກໍເອົາກະດາດ ແລ້ວເຮົາຊິ ຊ່ຳມື້ນີ້ຊິເອົາອັນກະດາດຊາຍຫຍາບໆນະ ຖູ ເອົາ ບັດທາສີມັນເຮັດຄະລືດຢູ່ເດ້ ມີກາວ ມັນມີປູນຊິ ຕ້ອງທາເດ້. ອັນຂູດອັນໄມ້ນີ້ບໍ່ລູກ? ເອົາ ຂູດແລ້ວ ຂູດບໍ່ໃຫ້ມັນມີປູນນີ້ນາ ນີ້ ນີ້. ເອີ ບໍ່ໃຫ້ປູນຕິດນະ. ເອີ. ໂດຍ ໂດຍ. ນີ້ເຫັນບໍ່ ເຫັນບໍ່ ເຫັນບໍ່? ບັດທາສີມັນຊິເປັນທານະ. ດຽວແມ່ກໍບໍ່ເຖິງນະໂຕນີ້. ເອີ ໂຕໃດມັນບໍ່ເຖິງເຮົາກໍບໍ່ເຮັດ ແຕ່ວ່າໂຕໃດມັນຕ່ຳ ໂຕໃດມັນພໍເຊັດໄດ້ ຫຍັງໄດ້ ໂຕໃດມັນບໍ່ເຖິງກໍໃຫ້ຜູ້ໂຍງເຮັດ. ເອົາ ນີ້ມັນເຕັມໆຢູ່ນີ້ນະ ນີ້ ແບບຊີ້ ເພິ່ນກໍປັດໃຫ້ຢູ່ດອກ ທາງປັດນະ ແຕ່ວ່າມັນກໍຊິຊ່ຳທີ່ເພິ່ນເຮັດໄດ້ນະ ຈາກທີ່ບ່າວຕ້າເຄີຍເຫັນແບບຕ່າງປະເທດກໍໄດ້. ເກັບໄວ້ເສດໄມ້ເສດຫຍັງນຳ ມັນນີ້ຈັກໜ້ອຍບັດຫົກມັນຫຍັງ. ໂອ້ ເຈົ້າຈົດແຜ່ນກະໂຫຼແລ້ວບໍ່ນີ້? ຈັກ. 140 ຄືສຳລັບໄດ້ແນວຕັດກະໂຫຼມາກະ ມັນບໍ່ມີອັນວ່າແນວຕັດເຂົ້າຂອບ ມັນກະຍາກຄືເກົ່າບໍ່ຕາ? ຊຸມນີ້ບໍ່ໄດ້ດັງຕິ ຊຸມນີ້ ຫຼາຍເຄາະແລ້ວຊຸມ. ຜູ້ໜຶ່ງເປັນຜູ້ປັດ ຜູ້ໜຶ່ງຢຽບເຂົ້າ ກໍບໍ່ໄຫວເນາະ. ປົດເກີບແລ້ວບາດນີ້ ປົດເກີບເລີຍເນາະ. ບໍ່ແມ່ນ ເຈົ້າຂໍ ໃຊ່ລະວ່າຍັງບໍ່ຢາກ ເອີເນາະ ແໜ້ນລະຕິ ແໜ້ນແລ້ວ ຄືຊິໄດ້ນີ້. ເອີ ເຮົາວ່າລາວເອົາອັນນັ້ນໃສ່ຊື່. ເອີ ພວກມັນຍັງບໍ່ທັນອັນແຂງນະ. ເອົາເຫຼັກກະປູຂີດເລີຍນ້ອຍ ເຈົ້າເອົາເຫຼັກກະປູຂີດໂລດນີ້ນະ. ນີ້ຫາຊິແລ້ວ ລາວລືມຂີດໄດ້ນີ້. ແມ່ນ. ຂີດໄດ້ນີ້ ບໍ່ແລ້ວຢາແນວບໍ່ເຂົ້າ. ໄປເອົາເຫຼັກກະປູມາຂີດໂລດ ພວມຍັງນີ້ ມາຂີດເລີຍ ຂີດ ຂີດ ຂີດ. ໃສ່ເຫຼັກກະປູ. ກຽງ ແມ່ເຈົ້າເຫັນບໍ່ເຫຼັກກະປູ? ເຫຼັກກະປູ ເຈົ້າໃຊ້ນ້ອງນ້ອຍຂີດຮ່ອງນີ້. ເຫຼັກກະປູ ກູເບິ່ງໄອ້ຕາອັນນັ້ນ ຜີ ເບິ່ງເຂົາໃນຖົງແມ່ລູກ ຖົງແມ່ເດີ. ມຶງເອົາໃສ່ຫຍັງເຫຼັກກະປູຢູ່ນີ້? ບໍ່ແລ້ວ ລາວຖິ້ມເລີຍ. ໂອ້ ລາວຖິ້ມເລີຍ. ໂອ້ ຍັງຫຼາຍເຕີບໄດ໋ມື້ນະ. ເຫັນ ເຫັນບໍ່? ມີບໍ່? ເປັນໜຶ່ງກໍໄດ້ນະ ພວມຍັງອ່ອນນີ້. ເອົາ ມັນພຽງແນວນີ້ແລ້ວ ມັນຊິຢອດຢາແນວລົງນະເວາະ. ມັນກໍບໍ່ແມ່ນແນວແລ້ວ. ມີບໍ່ເນາະ? ເອີ ນີ້ນະ ສຳລັບບໍ່ມີແນວເຮັດນີ້ກໍໃຫ້ລາວມາໄລ່ຢອດຢາແນວນີ້ນະ. ແມ່ນແຫຼະເນາະ. ເອົ້າ ລາວບັດເມືອລະ ທີ່ໃດລາວກໍຍັງຊິໄດ້ເຮັດຢູ່ ມັນເປັນວຽກຂອງລາວຢູ່. ລາວບັດເມືອລະ. ເອີ ນີ້ຂູດໂລດນີ້ ນີ້. ກະເບື້ອງຄືອັນຕ່ຳອັນສູງ. ເອີ ມັນບໍ່ພຽງກັນ ລາວຕິດບໍ່ພຽງ ຂອບມັນບໍ່ພຽງ. ຂູດເລິກເຕີບບໍ່? ຂູດໂລດ ມັນບໍ່ເປັນຫຍັງ ເພາະເຮົາຊິໂປ້ຢາແນວລົງເດ້ ຊິໂປ້ຢາແນວລົງຮ່ອງມັນ. ສຸດ. ຊິໃສ່ໄປໄດ້ຢາແນວນີ້. ເພິ່ນກໍກອຍແລ້ວໆ ຄືອັນປູນນີ້ແຫຼະ. ແລ້ວກໍທາລົງໃສ່ນີ້. ເອີ ແລ້ວກໍປ້າຍລົງເລີຍ ທາລົງ ເພິ່ນຂີດລົງໃຫ້ມັນນີ້ແຫຼະ ເພິ່ນວ່າກັນນ້ຳບໍ່? ເດີ. ມື້ນີ້ລາວຈັກຈະຕິດເບິດຈັກກ່ອງມື້ນີ້? ຮະ? ລາວຕິດເບິດຈັກກ່ອງວ່າມື້ນີ້? ດີແລ້ວ ລາວຊິແລ່ນຂຶ້ນມາຢູ່ລາວ. ມື້ອື່ນບໍ່? ມື້ນີ້ແຫຼະ ແຕ່ວ່າຍັງບໍ່ຮອດງ່າຍດອກ ເພາະລາວຍັງຢູ່ບ້ານ. ຜູ້ ຍັງເຮືອນນ້ອງໂບ. ນີ້ກໍ 4 ໂມງແລ້ວ. ກໍບໍ່ແລະ ຊອກລວກຂອງຄ່ຳພຸ້ນແຫຼະ. ເຮົາຍ່າງແລ້ວ ເຮົາຍ່າງເລີຍຕິ. ເຮົາເມືອຕອນນັ້ນເຮົາຈະໄປໄຫ້ ລົດເຮົາຄາຢູ່ເຮືອນສາວ. ບໍ່ ມັນເຂົ້າສົ່ງບໍ່ໄດ້ດຽວນີ້ພີ່ນ້ອງເນາະ ເປື້ອນແຮງ. ລົດເຮົາຄາແລ້ວ ຕອນເຮົາຈະໄຫ້ ອາຍຸບໍ່ໄດ້. ບໍ່ ອາຍຸບໍ່ໄດ້. ສາເຫດທີ່ໄຫ້ຢ້ານຜີບໍ່? ຢ້ານໄປເບິດແລ້ວ ທັງຜີທັງຄົນເລີຍ. ພາຂະຫຍາງຂະຫຍາງຢູ່ຕິນ້ອຍ. ປາດຶງກໍບໍ່ ໂອ້ຍ ຂຶ້ນ ກູຖິ້ມຊະບໍ່? ເອົາຕິ. ຄິດເຫັນແລ້ວພີ່ນ້ອງ ບ່ອນມັນຍາກນັ້ນ ບ່ອນນັ້ນກົກຂາມນະ ລົດອ້າຍໄປປີນັ້ນກໍຍັງສະແລັບລົງຫັ້ນກໍເພື່ອຊິຂຶ້ນ ລົດບ່າວຈັນກໍຕົກລົງຫັ້ນກໍບືນຖາທາດວະ ທຳມະດາ. ຄືຮ່ອງກໍບໍ່ເຊິ່ງກັນເນາະ ຮ່ອງໃຫຍ່ຮ່ອງນ້ອຍ. ເອີ ຄັກແທ້ນັ້ນ ຮ່ອງມັນອັນນີ້ຊະ ເອົາໄດ້ສະເໝີກັນແທ້ໆນີ້ ເອົາຊ່ຳນີ້ ເອົາຊ່ຳຮ່ອງໂຕນີ້. ແມ່ນລະ ມັນຈັ່ງຊິໄດ້ປ້າຍຢາແນວລົງເລິກແດ່ເດ້. ແມ່ນໆ ອັນນີ້ ອັນນີ້ບໍ່ໄດ້ດອກ ຊິໄດ້ບັດຕົວຕີບກໍຕີບໂພດນີ້. ແມ່ນລະ ຕົວຕີບຫຼາຍ ນັ້ນໄງ ບັດຕີບກໍຕີບໂພດແຫຼະ ມັນ ຢາແນວບໍ່ລົງເລິກ ບໍ່ລົງແຫຼະ ໂລກໆເທິງນີ້ແຫຼະ ເຊັດນະ ບາງອັນກໍບໍ່ລົງຊ້ຳ. ບໍ່ຕ້ອງຢາມັນບໍ່? ຮະ? ຕ້ອງຢາມັນບໍ່? ບໍ່ຕ້ອງຕິດນະ. ບ້າ ນ້ຳກໍເຂົ້າເບິດເລີຍ. ເອີ ທັງນ້ຳເຂົ້າທັງເສດຂີ້ຝຸ່ນນະ. ແມ່ນ ມັນກໍອັນໃດກໍ ຂີ້ຝຸ່ນ ເພິ່ນວ່າຂີ້ຝຸ່ນລົງຮ່ອງກະໂລ ພີ່ນ້ອງເນາະ. ສະອອນແຕ່ງົວຄວາຍເພິ່ນຫຼາຍ ພີ່ນ້ອງ ທາງນີ້ເນາະ. ພີ່ນ້ອງເຈົ້າບໍ່ນ້ອຍ? ແມ່ນລະ. ເອີ ຈະພໍຈັ່ງເອີ້ນເວົ້າຫຍອກກັນ ຫຼາຍອີ່ຫຼີເນາະ. ບໍ່ຂາຍບໍ່ແມ່? ມີໂຕອ້ວນ ໂອ້ ລັກກິນໝາກອຶເຮົາເດີເຮີ້ຍ. ຍັງລັກກິນໜ່ວຍນັ້ນນະ. ກາງຄືນບໍ່ຢາກກິນປານໃດ ອັນເຄືອມັນ ກຸກ ກໍເລີຍ ແຕ່ວ່າ ແມ່ກໍແມ່ ນີ້ຕັດປູນໃຫ້ເດ້ ເດ້ ເນາະ ເຈົ້າເຊັດນະ ເດ້ ຢູ່ຫ່າງນີ້ ເດ້ ນີ້ເນາະ ນີ້ເນາະ ນີ້ ອັນນີ້ມັນສູງ ອັນນີ້ມັນຕ່ຳ ອັນນີ້ ນັ້ນແຫຼະກູເອົາ ເອົານີ້ ນີ້ເບິ່ງກວ່ານະ ອ່າງໝາງເຮືອນພີ່ນ້ອງເນາະ ນັ້ນໆໆ ບໍ່ຊ່າງ ແຕ່ວ່າເຮັດຕາບິດຕາເບືອນບໍ່ກູເອົາ ເວົ້າແລ້ວ ຕົວໃດບໍ່ຄັກກໍເວົ້າເອົາແຫຼະ ເຈົ້າຂອງເຮືອນ ເອົາ ເວົ້າຫຼາຍບໍ່ໄດ້ໄດ໋ ເງິນກໍບໍ່ແມ່ນເຮົາຈ່າຍເພິ່ນ ແມ່ນກໍວ່າແລ້ວເນາະ ຕາບິດຕາເບືອນ ໜ້ອຍເງິນກໍບໍ່ໄດ້ຈ່າຍເພິ່ນ ໂອ້ຍ ຕີເກັ່ງແທ້ນັ້ນ ບໍ່ ດຽວບໍ່ຕີກໍເຮັດອັນໃດ ເອີ ຕາມຫຼັກການມັນກໍ ງານບໍ່ຜ່ານເພິ່ນກໍເວົ້າແລ້ວ ເຮົາກໍຊິໄດ້ແກ້ຈຸດໂຕມັນດັງ ບໍ່ບອກ ແຕ່ມັນເປັນແນວໃດເພິ່ນຍັງເຮັດແລ້ວ ເຮົາບໍ່ບອກເດ້ຊະ ບອກເອົາແຫຼະ ເຈົ້າຂອງບ້ານແຫຼະ ເວົ້າດຸໆ ແຫຼ່ງລ້ຽງງົວເພິ່ນເນາະ ມາ ຈັບຢູ່ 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 ຊິດຶງຕຽງ ພໍແຜ່ນນີ້ເນາະ ມັນງັດໄວ້ໃຫ້ລາວໄດ້ ຢ້ານແບບລາວມາລາວຊິລືມໄດ໋. ແມ່ນລະ ບໍ່ຕົກຢູ່ຫົວລູກເອີຍ ຈັ່ງໃດ ນີ້ໆ ເອີ ເອີ ຫາ ໂອເຄ ໂອເຄ ນີ້ ຕົວໃດວະ? ພໍແລ້ວ ພໍແລ້ວ ເອີ ຕົວນີ້ ເອີ ຕົວນີ້ ເບິ່ງໄໝ? ນີ້ ເອົານີ້ນະ ນີ້ນະ ສອງແຜ່ນດອກນີ້ ແຜ່ນຍາງ ຊົນຕີນ ນີ້ໆ ເອີ ເອີ ນັ້ນແຫຼະແມ່ວ່າເມື່ອເຊົ້ານີ້ ຕົວນີ້ນະ ມັນຫັ້ນທຳໄມ ກັບໃນຫັ້ນແມ່ວ່າໃນເທິງຫົວຫັ້ນ ເທິງຫົວພຸ້ນບໍ່? ເອົາ ພີ່ນ້ອງເນາະ ຟັງເບິ່ງເດີ ເພາະວ່າບ່າວຕ້າຢາກງັດຂຶ້ນໃຫ້ ໄວ້ໃຫ້ລາວຫັ້ນນະ ເພາະວ່າ ຕົວມັນແໜ້ນມັນກະດັງມານີ້ ຕົວມັນບໍ່ແໜ້ນ ບໍ່ ອັນນີ້ມັນຍານແຮງອີ່ຫຼີນະ ນີ້ໆນະ ຢ້ານມັນແຕກຫັ້ນນະ ເອົາ ໂອເຄ ງັດໆ ນີ້ໆ ລອງງັດຕົວນີ້ອອກກ່ອນໜ້ອຍ. ຈິ້ມ ຈິ້ມ ປຶບ ເອົາອັນນີ້ນະງັດ. ເອົ້າ ປາໂຕ ຂຶ້ນແລ້ວບໍ່ນະ? ໂອ້ໂຫ ແມ່ ແມ່ ໃຊ່ ໂອ້ ໂອ້ ເບິ່ງຫາ ເບິ່ງຫາ ເອົາອອກເບິ່ງຫາ. ປ້າໂຫ ເນາະ ຂອງມັນບໍ່ໄດ້ເຕັມເນາະນະ. ໂດຍ ໂອ້ຍ ຍາກ ອັນນີ້ຄອຍປູນໃຫ້ອ້າຍແລດໃຫ້ໃໝ່ກໍໄດ້ນີ້. ເດັດໆ ນ້ຳມັນເດ້ ຍັງເຫຼືອບໍ່? ຮະ? ເອົາ ກອຍປູນໄດ້ແລ້ວ ມາແລດໃຫ້ໃໝ່. ໃນກະໂບຂ້າງຫຼັງອ້າຍພຸ້ນ ເທິງຫັ້ນເດ້. ມັນອັນນັ້ນແລ້ວນະ. ບໍ່ແລ້ວ ເຮົາຈະກອຍໃໝ່ກໍໄດ້ດອກ ເພາະວ່າປູນເຮົາຍັງເຫຼືອຢູ່. ງ່າຍໆ ຫາງ່າຍອອກເບິດນີ້ ຕົວໃດມັນດັງ. ເອົາເຮັດ ຂີດໆ ຍາວໆ ຊິມາ. ໂອ້ ໄດ້ບໍ່? ປ້ອມ ມັນຊິຂຶ້ນເບິດເພີງພຸ້ນ. ປຶບ ເຮີ້ຍ ເຮີ້ຍ ເດີ ເນາະ ມາ ພີ່ນ້ອງເນາະ ອອກອີກແລ້ວ ແຜນນີ້ກະ ໂອ້ຍ ຫັ້ນນະເນາະ ສຳພອນຈັ່ງດັງແລ້ວ ຂອງ ເອົ້າ ແຜ່ນນີ້ກໍອອກ. ເບິ່ງ ເບິ່ງຈຳ ຮະ ຢ່າມັນແລກກາວໃຊ່ໄໝ? ພີ້ ບໍ່ແມ່ນວ່າຮື້ຂອງລາວໄດ້ພີ້ນີ້. ພີ່ນ້ອງເອີຍ ມັນອັນນະ ບໍ່ດັງ ເດ້ ຕົວນີ້ກໍນີ້ ນີ້ມັນຊ່ອງໂຫວ່ນີ້ ດຽວນ້ຳປູນເຂົ້າມານີ້ ຕົວນີ້ເນາະ ຕົວນັ້ນເດ້ ຕົວຕີນເຈົ້າເດ້. ແມ່ນຕົວ ແມ່ນບໍ່? ເພາະວ່າມັນ ດຽວກອຍປູນໃສ່ໃໝ່ເນາະ. ມັນກໍໄດ້ນີ້ ຕຽງເຮົານີ້ຫາມອອກໄປໄວ້ນອກຫຼືຫຍັງວະ ເນາະ. ເອົານີ້ ຊິໄດ້ບໍ່? ໄດ້ ໄດ້ຢູ່ດອກເນາະ ມັນຕິດໄດ້ຢູ່ດອກເນາະ. ຕິດເດ້ ແຖວຫົວແມ່ວ່າແຖວນັ້ນນີ້ ໄດ້ໄໝ? ຜ່ານບໍ່ໄດ້ນີ້? ຜ່ານນີ້ ນີ້ແຫຼະຜ່ານ. ພີ່ນ້ອງເນາະ ອັນນີ້ຄືບ່າວຕ້າເວົ້າກັບນ້ອງນ້ອຍແຫຼະ ບໍ່ແມ່ນວ່າເຮັດໃສ່ຊ່າງລາວຈັ່ງຊັ້ນຈັ່ງຊີ້ເດີ ພີ່ນ້ອງເດີ. ອັນນີ້ນັ້ນຄື ຖ້າລາວເຮັດມານີ້ແລ້ວວ່າທີ່ໃດກໍຊິໃຫ້ລາວແກະຢູ່ແລ້ວ ພີ່ນ້ອງເນາະ ກໍເລີຍພໍດີແກະຂຶ້ນໃຫ້ລາວເລີຍຊີ້ນະ ແກະຂຶ້ນໃຫ້ລາວກ່ອນຊະ. ນ້ອງນ້ອຍຊິວ່າ ໂອ້ຍ ລາວເມືອໂລດ ພາກັນໄປແກະຂອງລາວຊີ້ນະ. ນີ້ຄື ເພາະວ່າເວົ້າບອກລາວຢູ່ແລ້ວວ່າ ບັດຍາມເຈົ້າເຮັດມານີ້ ເຈົ້າອັນວ່າແກະໃຫ້ເດີພໍ່ນະ ບອກແລ້ວ. ລາວກໍວ່າໂອເຄ ລາວວ່າ ແມ່ກໍບອກ. ບັດນີ້ເລີຍແກະໄວ້ໃຫ້ລາວເຫັນເລີຍຊະ ບັດລາວມາແລ້ວລາວຈັ່ງ ເບິ່ງ ປັບພື້ນມັນໃຫ້ ແກ້ໃຫ້ໂລດຊີ້ນະ. ທີແລກບ່າວຕ້າກໍວ່າຊິປ້າຍປູນໃສ່ ແລ້ວກໍວ່າຊິເອົາໃສ່ແຫຼະ ແຕ່ວ່າມັນຢາກສູງໆ ບັດມັນຕ້ອງໄດ້ຂູດປູນອອກກ່ອນໄດ໋ນີ້ ຕ້ອງໄດ້ຂູດໆປູນອອກອີກຢູ່. ນີ້ເດ້ ແລ້ວກໍຕົວໃດມັນໂຄ້ງແລ້ວໃຫ້ນ້ອງນ້ອຍເອົາສະກອດຕິດໄວ້ບັດນີ້ວ່າ. ນີ້ໆ ໄດ້ບໍ່? ດັງ ໂອ້ ອັນນີ້ເນາະ. ຖ້າວ່າມັນດັງບໍ່ແຮງອີ່ຫຼີກໍບໍ່ຕິດດອກເນາະ. ອັນນີ້ມີໜຶ່ງແຜ່ນເດີນີ້ ທີ່ວ່າດັງແຮງເດີ ນີ້ ຄ່ອຍໆເດີນີ້ ນີ້ ໜຶ່ງແຜ່ນ ສອງແຜ່ນນີ້ ນີ້ເບິ່ງ ເບິ່ງ ນີ້ ມັນບໍ່ແໜ້ນທາງນີ້ ມັນ ສາມແຜ່ນນີ້ ນີ້ເນາະ ນີ້ເດ້ ສີ່ແຜ່ນນີ້ ເອົາ ມີແຕ່ເຈົ້າເຄາະເບິ່ງແລ້ວ ເຈົ້າໄລ່ຕິດໄວ້ໂລດ ຕົວໃດມັນນີ້ເນາະ. ໃສຄືໄດ້ຍິນສຽງດັງຕິດໆ ເບິ່ງ ອ້າຍມາບໍ່? ໂອ້ ຄິດວ່າສຽງ ສະບາຍດີເດີເນາະ. ມາສອງຄົນນີ້. ນ້ອຍ ນ້ອຍ ຜູ້ບ່າວມາ ນ້ອຍ ຜູ້ບ່າວມາ ມາເບິ່ງແດ່ນີ້. ໂອ້ ຮຽບຮ້ອຍ ຮຽບຮ້ອຍ. ປ້າ ນ້ອງນ້ອຍເພິ່ນກຳລັງໄລ່ເຊັກ ຕົວໃດມັນດັງວະ ຕົວໃດມັນດັງ ແລ້ວເພິ່ນຊິໝາຍໄວ້ໃຫ້ພໍ່ຊ່າງແກ້ໃຫ້ວະ. ມັນຍັງດັງ ກະໂລຕົວໃດມັນບໍ່ແໜ້ນນະ ເພິ່ນເຄາະເບິ່ງ ຕົວໃດມັນໂກກໆໆແຮງ ແລ້ວເອົາໄວ້ໃຫ້ລາວ ອັນແກະໃຫ້ ແລ້ວກໍຕິດກາວ ຕິດປູນໃສ່ໃໝ່ຊີ້ນະ. ໂອ້ ແຜ່ນມັນດັງ ມັນບໍ່ແໜ້ນວະ? ບໍ່ແລ້ວ ມັນໂຄ້ງໂພດ. ຕ້ອງໄດ້ເຊັກແບບນີ້ບໍ່? ບໍ່ ແຕ່ວ່າມັນດັງເລັກໆນ້ອຍໆ ແລ້ວກໍປະວ່າບອກນ້ອງເພິ່ນ ແຕ່ວ່າມັນໂຄກໆໆໆ ມັນໂຄ້ງຫຼາຍກໍແກະໃຫ້ລາວຕິດປູນໃສ່ໃໝ່ວ່າ. ຮະ? ສະບາຍດີເດີ. ໂດຍ ສະບາຍດີ. ແລ້ວແຫຼະ ລາວເມືອແລ້ວ ລາວບໍ່ມີແນວຕັດອັນນັ້ນ. ທີ່ລາວຈົ່ງວາງໄວ້. ລາວບໍ່ມີແຕ່ຕັດກະເບື້ອງ ລາວວ່າສັ່ງກໍບໍ່ມາຈັກເທື່ອ ລາວວ່າ ລາວສັ່ງຊື້ນຳອອນລາຍຫັ້ນແຫຼ້ວ ລາວວ່າຍັງບໍ່ມາ. ໂຕໄຟຟ້າຮະ ສັ່ງແບັດຕິບໍ? ວ່າຈັກນຳລາວ ລາວວ່າລາວສັ່ງຊື້ແຫຼະ. ໄປເຊໂນເລີຍໄດ້ມື້ນີ້ເລີຍ. ກົກໆໆ ໂຕໃດມັນກົກໆ ແລ້ວໃຫ້ນ້ອງນ້ອຍເພິ່ນໝາຍໄວ້ວ່າ ຊະວ່າໂຕໃດມັນບໍ່ຄັກບໍ່ແນ່. ໄດ້ແລ້ວ. ໄດ້ແລ້ວບໍ່? ໄດ້ ໄດ້ ໂຕນີ້ ທາງນີ້ເດ້. ເອົາແຕ່ເຊົ້າພຸ້ນ. ມາ ພຸ້ນ ທາງນັ້ນເພິ່ນຍັງເຊັກງານຢູ່ທາງນັ້ນນະ. ຄ້າຍໆກັນໜ້ອຍໜຶ່ງເນາະ ໂຕນີ້ຢາກແຈ້ງ. ມັນບໍ່ມີເດ້. ບໍ່ມີ. ຫາແລ້ວຄືເກົ່າແລ້ວບໍ່ມີ. ພີ່ນ້ອງເນາະ ທາງບ່າວຕ້າເອງກໍຊິໄດ້ຂໍຕົວຈົບຄລິບກ່ອນພີ່ນ້ອງເນາະ. ພໍດີທາງອ້າຍເພິ່ນກໍມາຮອດພໍດີເນາະ ພາກັນເຊັກກະເບື້ອງກະໂລພີ່ນ້ອງເອີຍ. ຈັ່ງໃດກໍຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ພາກັນແກະສາມແຜ່ນພີ່ນ້ອງເນາະ ນັ້ນມັນດັງແຮງ ມັນຍານແຮງນະ ເລີຍມາຫັນໄວ້ໃຫ້ລາວເຮັດວ່າຊັ້ນເນາະ. ຈັ່ງໃດກໍຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.